ຕອນນີ້ສາວວອນກໍກຳລັງຈະເຂົ້າໄປທີ່ສູນການຄ້າລາວໄອເຕັກເນາະທຸກຄົນ ຕຶກເກົ່າເດີ. ເນື່ອງຈາກເພິ່ນມີງານ ເພິ່ນຈັດງານວັນເດັກເນາະທຸກຄົນ ເລີ່ມຕັ້ງແຕ່ວັນທີ 25 ເດືອນ 5 ເນາະ ຫາວັນທີ 2 ເດືອນ 6 ເນາະທຸກຄົນ. ຄືສາວວອນກໍໄດ້ມີໂອກາດມາຮ່ວມງານ ຫຼືວ່າມາອອກບູດນັ້ນເອງເນາະທຸກຄົນ. ດຽວສາວວອນຈະພາໄປເບິ່ງວ່າພາຍໃນງານເນາະ ຈະມີຫຍັງແດ່ເນາະທຸກຄົນ. ດຽວນຳສາວວອນມາເລີຍເນາະ. ເຮົາກໍຈະຂີ່ໄປຕາມທາງນີ້ເລີຍເນາະ. ຕົວນີ້ຈະເປັນໄອເຕັກຕຶກເກົ່າເດີທຸກຄົນ. ເຮົາຈະຂີ່ລົດອ້ອມໄປເພື່ອໄປຈອດລົດໄວ້ຢູ່ທີ່ຊັ້ນໃຕ້ດິນເນາະ ເນື່ອງຈາກວ່າອາກາດມັນຮ້ອນເນາະ. ມາຮອດແລ້ວທຸກຄົນ. ດຽວສາວວອນຈະພາຂຶ້ນໄປດ້ານເທິງເລີຍເນາະ. ນີ້ເລີຍ ປະມານນີ້. ຄືປະຊາຊົນກໍຈະມາຫຼິ້ນມາທ່ຽວຫຼາຍເນາະ ພາລູກພາຫຼານມາຫຼາຍທຸກຄົນ. ມາຊົມບັນຍາກາດໄປພ້ອມໆກັນເນາະ. ເນື່ອງຈາກວ່າມື້ນີ້ເນາະ ເພິ່ນຈັດງານວັນເດັກທຸກຄົນ ວັນເດັກນ້ອຍສາກົນນັ້ນເອງເນາະ. ສະບາຍດີ ສະຫວັດດີຄ່ະ ມາພົບກັບວອນລາຍເນາະທຸກຄົນ. ມື້ນີ້ສາວວອນຈະພາມາຣີວິວທີ່ຫ້າງໄອເຕັກຕຶກເກົ່າເນາະທຸກຄົນ. ມື້ນີ້ເຂົາເຈົ້າມີງານເນາະ ດຽວສາວວອນຈະພາໄປເບິ່ງວ່າທາງໃນຈະມີຫຍັງແດ່ເນາະທຸກຄົນ. ນຳສາວວອນມາເລີຍເນາະ Let's go. ຟຶບ ເຂົ້າມາເຢັນຈຽບທຸກຄົນເນາະ. ເຂົ້າມາກໍຈະມີເຄື່ອງຂອງຂາຍຫຼາຍຢ່າງເນາະ ບໍ່ວ່າຊິເປັນແນວຢູ່ແນວກິນ ເຄື່ອງໃຊ້ຂອງສອຍອີ່ຫຍັງຕ່າງໆ ທຸກຢ່າງເລີຍເນາະ ມາລວມຕົວກັນຢູ່ໃນນີ້ ແມ້ແຕ່ເຟີນິເຈີອີ່ຫຍັງຕ່າງໆເນາະທຸກຄົນ. ເຮົາກໍຈະພາຍ່າງໄປເນາະ. ຕອນນີ້ຄົນຫຼາຍແຮງ. ອັນນີ້ຊັ້ນເທິງ ຊັ້ນສອງເນາະ ບໍ່ແນ່ໃຈວ່າ ແຕ່ກີ້ມັນເປັນໂຮງໜັງເນາະ ແຕ່ວ່າບໍ່ແນ່ໃຈວ່າເຂົາເຈົ້າປ່ຽນເປັນຫຍັງແລ້ວຕອນນີ້. ເຮົາບໍ່ຂຶ້ນໄປຊັ້ນສອງ ເຮົາຈະມາໂຊນດ້ານລຸ່ມເນາະ ເພາະວ່າເຂົາເຈົ້າຈະຈັດງານຢູ່ດ້ານລຸ່ມເນາະ. ກໍຈະມີບູດອີ່ຫຍັງຕ່າງໆ ແລະໂຊນນີ້ເນາະ ບູດນີ້ກໍຈະເປັນບູດທີ່ວ່າສາວວອນມາຮ່ວມງານເນາະ. ປະມານນີ້ທຸກຄົນ. ກໍຈະມີສາວໆຫຼາຍຄົນເນາະ ກໍຈະມີບູດຫຼາຍ. ດຽວສາວວອນຈະພາໄປເລາະເນາະທຸກຄົນ ວ່າມີອີ່ຫຍັງແດ່ໂດຍລອບເນາະ. ເນື່ອງຈາກວ່າສາວວອນໃສ່ສົ້ນສູງເນາະ ກໍບໍ່ສະດວກເລາະຫຼາຍປານໃດ ເພາະວ່າມັນຈະປວດເທົ້າເນາະທຸກຄົນ. ກໍຈະຖ່າຍໃຫ້ເບິ່ງຄ່າວໆເນາະ. ແລ້ວກໍນີ້ຄືໜ້າເວທີເດີ ທີ່ວ່າເພິ່ນຈະຈັດງານ ມີເດີນແບບ ມີກິດຈະກຳອີ່ຫຍັງເນາະ ທີ່ວ່າເດັກໆກໍຈະມາໂຊຄວາມສາມາດຂອງແຕ່ລະຄົນ ຂອງແຕ່ລະທີມເນາະ. ແລ້ວກໍຈະມີພໍ່ແມ່ພີ່ນ້ອງປະຊາຊົນແຖວນີ້ເນາະ ມາເຊຍກັນ. ດຽວສາວວອນຈະເກັບພາບບັນຍາກາດໃຫ້ເບິ່ງເນາະ ວ່າເດັກນ້ອຍເດີນແບບຈະເປັນແນວໃດເນາະ. ໜ້າຮັກ ໜ້າຮັກທຸກຄົນ. ຕອນນີ້ເພິ່ນກຳລັງຊ້ອມຢູ່ເດີ ຈັກໜ້ອຍເພິ່ນກໍຈະປະກວດແທ້ເນາະ. ນີ້ເພິ່ນຈະມາໃຫ້ເດັກໆລອງເວທີເບິ່ງກ່ອນເນາະ. ນີ້ຕອນນີ້ສາວວອນກໍຈະແພນກ້ອງໄປໃຫ້ເບິ່ງໃນບັນຍາກາດລອບໆກ່ອນເນາະທຸກຄົນ. ກໍຈະມີລູກມີຫຼານພາຄອບຄົວມາຫຼິ້ນມາທ່ຽວຫັ້ນແຫຼະເນາະທຸກຄົນເນາະ ມ່ວນຊື່ນກັນໄປ ເຮຮາປາຕີ້ ທຸກຄົນ ບໍ່ແມ່ນປາຕີ້ເດີ. ເນາະ ດຽວສາວວອນຈະພາຣີວິວເບິ່ງຕໍ່ໄປເລື້ອຍໆເນາະທຸກຄົນ. ຢ່າຟ້າວກົດໜີເດີ ແລະກະຢ່າຂ້າມໂຄສະນາເດີທຸກຄົນ. ເບິ່ງໄປເລື້ອຍໆ. ແລະນີ້ກໍເປັນໂຊນບ່ອນເດັກໆເນາະ ຫຼິ້ນຂອງຫຼິ້ນກັນ ພໍ່ແມ່ກໍມານັ່ງເຝົ້າເບິ່ງລູກຕົວເອງກັນໄປເນາະທຸກຄົນ. ສາວວອນກໍຮູ້ສຶກເລີ່ມແບບຫິວເຂົ້າເນາະ ເນື່ອງຈາກວ່າຍັງບໍ່ໄດ້ກິນເຂົ້າເຊົ້າ ກໍຍັງບໍ່ໄດ້ກິນເນາະ. ຕອນນີ້ກໍທ່ຽງແລ້ວ ກໍຈະໄປກິນເຂົ້າເຊົ້າເຂົ້າທ່ຽງພ້ອມກັນເລີຍເນາະ two in one ທຸກຄົນ ຄຸ້ມຄ່າສຸດໆເລີຍເນາະ. ແລ້ວເຮົາກໍຈະໄປບ່ອນໂຊນທີ່ວ່າເພິ່ນກິນອາຫານກັນເນາະ ນີ້ທຸກຄົນ. ກ່ອນເຮົາຈະເຂົ້າໄປເລືອກຊື້ເລືອກກິນອາຫານເນາະ ເຮົາກໍຈະຕ້ອງໄດ້ແລກເງິນກ່ອນເນາະທຸກຄົນ ແລກເອົາບັດເນາະ ເພາະວ່າເພິ່ນຈະບໍ່ໃຊ້ເງິນສົດ ເພິ່ນຈະຮູດບັດເອົາເນາະທຸກຄົນ. ສາວວອນກໍກິນໝີ່ກະທິເນາະທຸກຄົນ ຄິດອີ່ຫຍັງບໍ່ອອກ ບໍ່ໄດ້ກິນໝີ່ກະທິດົນແລ້ວ ກໍເລີຍສັ່ງໝີ່ກະທິກິນ ຖ້ວຍໜຶ່ງ 35,000 ກີບເນາະ ຕົກເປັນເງິນບາດປະມານ 50 ບາດເນາະທຸກຄົນ. ແລະແລ້ວກໍເຖິງເວລາທີ່ເດັກໆອອກມາ ໂຊຄວາມສາມາດຂອງຕົວເອງເນາະ. ຕອນນີ້ກຳລັງນຳສະເໜີສື່ຂອງຕົວເອງ ສາວວອນກໍຈະບໍ່ໄດ້ຖ່າຍເບິດເດີ ເນື່ອງຈາກສາວວອນກໍຈະຖ່າຍເປັນຊັອດເປັນຊັອດໄປເນາະ ແລ້ວກໍຈະໄປບູດແດ່ ແລ້ວກໍມາຖ່າຍແດ່ຈັ່ງຊີ້ເນາະທຸກຄົນ ກໍຈະບໍ່ໄດ້ຄົບເດີ ແຕ່ລະກິດຈະກຳ ແລະເພິ່ນກໍແນະນຳຕົວກັນຈົນຄົບເບິດທຸກຄົນເນາະ ແຕ່ສາວວອນກໍບໍ່ໄດ້ອັດຄົບເດີເນາະ ຕ້ອງຂໍອະໄພເນາະ. ສາວວອນຢາກໃຫ້ທຸກຄົນໄດ້ເຫັນຄວາມສາມາດຂອງເດັກນ້ອຍລາວເນາະ. ດຽວຈັກໜ້ອຍກໍຈະມີການເດີນໂຊ ຢາກໃຫ້ສັງເກດສາວນ້ອຍທາງໜ້າເນາະທຸກຄົນ ເດີນໜ້າຮັກ ໜ້າຮັກຕະມຸຕະມິເນາະ ເປັນຕາແພງເນາະທຸກຄົນ. ນີ້ເລີຍ ກໍຈະມີຫຼາຍລຸ້ນເນາະ. ນີ້ເລີຍ ຜູ້ທີ່ວ່າມາຄົນແລກນັ້ນຄືແບບ ໂອ້ຍ ເປັນຕາຮັກແຮງເນາະທຸກຄົນ ແມ່ນລູກໃຜຫຼານໃຜເນາະ. ກໍຈະປະມານນີ້ເນາະທຸກຄົນ. ນີ້ເລີຍ ໂຕເປັນສາວກໍມີເນາະ ຍັງເດັກຢູ່ກໍມີ. ກໍຈະປະມານນີ້ທຸກຄົນເນາະ. ແລະນີ້ຄືອີກໜຶ່ງກຳລັງໃຈສຳລັບຜູ້ເຂົ້າປະກວດ ເປັນການສຽງເຊຍ ໃຫ້ເປັນກຳລັງໃຈຜູ້ເຂົ້າປະກວດຂອງເຮົາກັບໂຄງການປະກວດ Mister and Miss Beauty Fashion Laos 2024. ນ້ອງໆງົດງາມກັນອີ່ຫຼີໃນຄ່ຳຄືນວັນນີ້ ໜັກໃຈແທນບັນດາຄະນະກຳມະການທີ່ຈະຕັດສິນກັນເລີຍ ແລະລຳດັບຕໍ່ໄປນີ້ຈະກ້າວເຂົ້າສູ່ໃນການເປີດໂຫວດ. ຢ່າງທີ່ບອກເລີຍ ສຳລັບການເປີດໂຫວດຂອງພວກເຮົາ ສຳລັບໝາຍເລກໃດທີ່ໄດ້ຮັບຜົນໂຫວດຫຼາຍທີ່ສຸດ ດຽວຈະມີການແຈ້ງລາງວັນ. ຂໍເຊີນຝ່າຍຍິງເຂົ້າປະຈຳທີ່ເພື່ອຮັບຜົນໂຫວດ. ຂໍຮຽນເຊີນ. ແລະຕອນນີ້ຂ້າພະເຈົ້າຂໍອະນຸຍາດເປີດໂຫວດ. ມັກໝາຍເລກໃດ ເຊຍໝາຍເລກໃດ ໃຫ້ບອກມາໄດ້ເລີຍ. ແລະພ້ອມຈະໄດ້ຮັບມງກຸດກຽດຕິຍົດ ແລະສາຍສະພາຍປະຈຳຕຳແໜ່ງ ແລະຈະກ້າວຂາເຂົ້າເປັນນາງແບບນາຍແບບໃນບໍລິສັດ Miss Beauty Power Lab ໂດຍທັນທີ ແລະກໍຍັງຈະມີໂອກາດເດີນທາງສູ່ເວທີສາກົນອີກດ້ວຍ. ແລະສຳລັບການຈຳໜ່າຍດອກໄມ້ຂອງເຮົາຢູ່ທາງດ້ານຂວາມືຂອງຂ້າພະເຈົ້າ ຫຼືວ່າທາງຊ້າຍມືຂອງທຸກທ່ານ. ສຳລັບການຈຳໜ່າຍດອກໄມ້ ເຮົາກໍມີທຸກພາກສ່ວນທີ່ຈະຮ່ວມຊ່ວຍເຫຼືອສັງຄົມໃນຫຼາຍໆດ້ານ ເພາະວ່າທາງໂຄງການຂອງເຮົາສົມທົບທຶນຮ່ວມກັບລັດຖະບານ ໃນການເດີນທາງສູ່ທົ່ວປະເທດລາວ ແລະຍັງຈະມີອີກໜຶ່ງໂຄງການໃນການເອີ້ນໄດ້ເລີຍວ່າ ສູ່ເວທີສາກົນ ທີ່ເປັນອີກໜຶ່ງກຳລັງໃຈ. ສຳລັບມັກໝາຍເລກໃດ ເຊຍໝາຍເລກໃດ ຢ່າງທີ່ບອກ ໝາຍເລກໃດທີ່ໄດ້ຮັບດອກໄມ້ຫຼາຍທີ່ສຸດ ກໍຈະໄດ້ຮັບ ນັ້ນກໍຄືມິສເຕີ ຫຼື ແລະນີ້ກໍເປັນການປະກອບສ່ວນຈາກປະເທດເພື່ອນບ້ານເນາະ ປະເທດໄທນັ້ນເອງທຸກຄົນ. ກໍມີເດັກໆມາຈາກ ປະເທດໄທທີ່ມາຮ່ວມເດີນໂຊ ເດີນແບບ ໃຫ້ເຮົາໄດ້ຊົມກັນເນາະ. ເດັກໆເກັ່ງຫຼາຍເນາະ ເດີນງາມ ເດີນແບບສວຍມາກເນາະທຸກຄົນ. ໃຫ້ເບິ່ງບັນຍາກາດເລື້ອຍ ກິດຈະກຳກໍຖືວ່າມີຫຼາຍ ແຕ່ວ່າສາວວອນບໍ່ໄດ້ມາຖ່າຍຈົນຄົບເນາະທຸກຄົນ ແລະນີ້ກໍຄືເປັນພາບບັນຍາກາດທີ່ສາວວອນອອກບູດໃນມື້ນີ້ເນາະທຸກຄົນ. ຄລິບກໍໄດ້ຈົບແຕ່ພຽງເທົ່ານີ້ເດີ ເຈີກັນຄລິບຕໍ່ໄປເນາະ ບາຍບາຍ.